າຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສາວນາລອງສານເດີ. ມື້ນີ້ກໍຄືກິກໄປຮຽນມາເນາະທຸກຄົນ, ເຊິ່ງກິກກັບທຸກຄົນຫ່າງຫາຍກັນໄປດົນໆເນາະທຸກຄົນ. ມື້ນີ້ກິກໄປຮຽນເປັນມື້ທີສີ່ ຫຼືວ່າທີສາມນີ້ທຸກຄົນ, ທີສາມປະມານນີ້ແຫຼະທຸກຄົນ. ຄືໄປຮຽນມານີ້ ແລ້ວກໍປຽກຝົນມາທຸກມື້ແບບນີ້ທຸກຄົນ. ອັນນີ້ຍຸງກັດ ຍຸງກັດ ຍຸງກັດສາມໂຕຕິດ. ຫາກະຮອດເຮືອນ ຄືເພິ່ນວ່າເພິ່ນຊິເດີນຈົງກົມ, ແຕ່ວ່າກິກເບິ່ງຈາກຟ້າ ເພິ່ນຊິເດີນຕອນ5 ໂມງເຄິ່ງ, ແຕ່ວ່າກິກເບິ່ງຈາກຟ້າຝົນອາກາດອັນໃດນີ້ນະ ກໍຄືຊິບໍ່ໄດ້ຍ່າງດອກ. ແລ້ວກໍເລີຍແບບວ່າ ມາເລີຍຊະ ເພາະວ່າດຽວຈັກໜ້ອຍມັນຊິຄ່ຳ. ແລ້ວກໍຄືອັນນັ້ນທຸກຄົນ ລາວເພິ່ນກະຖ້າໄວ້ພະອຳຕອນແລງ, ແຕ່ວ່າອັນນັ້ນມັນເດິກໂພດ ເຮົາຢູ່ໄກ ແລ້ວກໍເລີຍໄດ້ມາກ່ອນ. ຕອນນີ້ຊຸດກິກກໍຊິເປັນປະມານນີ້. ມື້ນີ້ກິກໄປຮຽນ, ປີກາຍນີ້ກິກກໍໄປຮຽນແມ່ນບໍ່ທຸກຄົນ? ປີກາຍນີ້ບໍ່ໄດ້ເຄີຍໃສ່ຊຸດນີ້ຈັກເທື່ອ. ປີນີ້ມາໃສ່ຄັ້ງແລກເລີຍອັນນີ້ນະ ນີ້ ໃສ່ເຕັມຊຸດເຕັມເຕັບເລີຍທຸກຄົນ. ຄືເມື່ອວານນີ້ກິກມາຕອນ5 ໂມງເຄິ່ງນີ້ແຫຼະທຸກຄົນນະ, ຝົນຕົກ ລະເຮັດໃຫ້ເສື້ອອັນດຽວກັບກິກປຽກເບິດ, ລະກິກກໍເລີຍວ່າຈຳເປັນໄດ້ນຸ່ງເຄື່ອງຂາວໄປທຸກຄົນ ເພາະວ່າບໍ່ມີຊຸດໃສ່. ກໍເພິ່ນອະນຸຍາດໃຫ້ໃສ່ທັງຊຸດຂາວ ລະກະຊຸດນັກຮຽນ ໃສ່ຊຸດຫຍັງ ສອງຊຸດນີ້ໃສ່ຫຍັງໄປກໍໄດ້ເນາະທຸກຄົນເນາະ, ແຕ່ວ່າແລ້ວແຕ່ຄົນທີ່ໃສ່ໄປທຸກຄົນ. ວັນນີ້ກິກໄປຮຽນມາ ເປັນຮຽນເປັນມື້ທີສີ່, ບາງທີມື້ໃດໂອກາດວ່າງໆ ກິກຊິໄປຖ່າຍໃຫ້ທຸກຄົນເບິ່ງ. ຢ່າບູລີຄໍເສື້ອກິກເດີ. ຢ່າບູລີຄໍເສື້ອເດີ ເພາະວ່າຄໍເສື້ອນີ້ຫັ້ນນະ ມັນຮ້ອນແມ່ນບໍ່? ມັນຮ້ອນ ແລ້ວທາແປ້ງໄປແມ່ນບໍ່ລະ? ແລ້ວແປ້ງມາຄຸໃສ່ຄໍເສື້ອບາດນັ້ນນະທຸກຄົນ. ຕອນນີ້ເປັນເວລາປະມານ4 ໂມງເຄິ່ງປະມານນີ້ແຫຼະທຸກຄົນ, ແຕ່ວ່າເພິ່ນຍ່າງຫັ້ນ ເພິ່ນເດີນຊົມກົມຫັ້ນຕອນປະມານ 5 ໂມງເຄິ່ງ, ຖ້າແລ້ວກໍຊິປະມານ6 ໂມງ ຫຼືວ່າ6 ໂມງເຄິ່ງນີ້ແຫຼະທຸກຄົນ. ແຕ່ວ່າມື້ນີ້ຫັ້ນໜ້າຈະບໍ່ໄດ້ຍ່າງ ເພາະວ່າໜຶ່ງຝົນຕົກ ແລ້ວກະຢ້ານຕົວເປັນໄຂ້ ຢ້ານອີ່ຫຍັງເປັນໄຂ້ ເພິ່ນກໍບໍ່ໄດ້ຍ່າງ. ດຽວມື້ຕໍ່ໄປໜ້າຈະໄດ້ຍ່າງຢູ່ມັ້ງທຸກຄົນ, ມື້ໃດທີ່ຟ້າແດດໆ ແລ້ວໜ້າຈະໄດ້ຍ່າງ, ແຕ່ວ່າມື້ນີ້ຟ້າບໍ່ແດດຫຼາຍ. ປີນີ້ຕົກຄືບໍ່ໄປ? ບໍ່ ບໍ່ຮູ້. ນີ້ ອັນນີ້ເປັນບັດທຸກຄົນ, ບັດທີ່ເຮົາເຂົ້າບວດ ນາງພິມພັດສອນ ສີກະມາລັງກຸນ, ຊື່ຫຍໍ້ກຸກກິກ. ຄືອັນ ຊື່ກຸກກິກນີ້ຍາວກວ່າໝູ່ ກະປົກກະຕິແມ່ນບໍ່? ແລ້ວກະນາມສະກຸນນີ້ກະຍາວກວ່າໝູ່ອີກທຸກຄົນ, ລວມໆກໍຄືກິກຍາວໆໆ ແບບຍາວຈົນລົ້ນເລີຍ. ລະກິກໄປບວດເທື່ອນີ້ແມ່ນຄັ້ງທີສອງນະທຸກຄົນເນາະ, ຄັ້ງທີສອງ. ຄັ້ງທີໜຶ່ງບວດໄປຊ່ວງເດືອນ 8 ທຸກຄົນ. ອັນນີ້ເປັນຄັ້ງທີໜຶ່ງຫັ້ນບວດໄປເດືອນ 8, ນີ້ເປັນຄັ້ງທີສອງບວດຕອນເດືອນ 6 ທຸກຄົນ. ຄົນລະປີກັນ. ເປັນແມ່ຂາວເຕັມໂຕທຸກຄົນ. ມື້ນີ້ຫັ້ນກິກໄດ້ຮຽນຫຍັງວະ? ເພິ່ນຮ້ອງວ່າ ອັນ ໄປຮຽນ ເປັນໝໍເພິ່ນມາບັນຍາຍທຸກຄົນ, ເປັນນາຍໝໍເພິ່ນມາບັນຍາຍເລື່ອງອັນນູ້ນອັນນີ້ຫັ້ນແຫຼະທຸກຄົນ, ຫຼາຍໆເລື່ອງລວມໆກັນທຸກຄົນ. ຄືໄປຮຽນກະຄືເຂົ້າໃຈ ຮຽນຄັກຢູ່ທຸກຄົນ. ແລ້ວກໍຄືມີຈົວນ້ອຍໆ ນ້ອຍໆ ນ້ອຍໆ ແບບນ້ອຍກ່ອນອະນຸວັດຈັດໃຫ້ນີ້ນະທຸກຄົນ ໄປບວດນະ. ໂອ້ຍ ມາກິນດູ. ໃຜເອົາມາໃຫ້ອ້າຍ? ແມ່ຊື້. ອັນນີ້ຄືເງາະນະຄະທຸກຄົນ, ບ້ານກິກຮ້ອງວ່າໝາກເງາະ ຫຼືວ່າເງາະແງະ, ກິກຮ້ອງວ່າເງາະແງະ. ໄປເສີບບໍ່ລຸງ? ເຈັບແຂ້ວເລີຍ ໜ້າແທ້ ໜ້າວ່າເປືອກ. ເງາະແງະ. ນີ້ບູດີ້ເອົາໃຫ້, ບູດີ້ເປັນຄົນໃຈດີ. ແຊບ ແຊບທຸກຄົນ. ຄື ເຮົາພາກັນຫ່າງຫາຍກັນໄປດົນ ປະມານຫ້າມື້ຫົກມື້ພຸ້ນແຫຼະທຸກຄົນ ແລ້ວກໍເລີຍມື້ນີ້ຫັ້ນຄິດຮອດທຸກຄົນ ແລ້ວກໍເລີຍມາຖ່າຍຄລິບ ຢ້ານທຸກຄົນຫັ້ນລືມກຸກກິກ ແລ້ວກໍເລີຍມາຖ່າຍຄລິບ ເພາະວ່າກິກຫັ້ນນະໄປຮຽນຕອນ 7 ໂມງເຊົ້າ ເລີກມາກະຊິປະມານ 5 ໂມງເຄິ່ງ ບາງທີກະດຶກເນາະທຸກຄົນເນາະ ກໍເລີຍແບບບໍ່ໄດ້ມີເວລາຖ່າຍຄລິບລົງ ເພາະວ່າຕັ້ງໃຈຮຽນທຸກຄົນ. ໂອ້ຍ ຍຸງກັດຕານີ້ ເຫັນວ່າຍຸງກັດຕານີ້ ເຫັນບໍ່ ເປັນຕຸ່ມນີ້ນະ ປັນກັນກິນໄໝອ້າຍ ແບ່ງເຄິ່ງບໍ່? ເຈົ້າຂອງກິນບໍ່ຄ່ອຍຫຼາຍ. ແລ້ວບໍ່ຢາກໄປບວດຫວາ? ຢາກໄປ. ອັນນີ້ກຸກກິກຖືສິນແປດຢູ່. ຢາກບວດແຕ່ບໍ່ຢາກຕັດຜົມລຸ້ນນີ້ນະທຸກຄົນ. ຕອນນັ້ນໄປເບິ່ງ ຕອນນັ້ນຄືເຫັນເຂົາບໍ່ຕັດຜົມ. ຜູ້ຊາຍຫັ້ນຫວາ? ເຂົາເຈົ້າໃສ່ຊຸດຂາວເດ້. ໃສ່ຊຸດຂາວບໍ່ໄດ້ຫວາ? ໃສ່ໄດ້. ໄດ້. ຕັດຜົມບໍ່ໄດ້ຫວາ? ໄດ້ ບໍ່ໄດ້ຕັດຜົມ. ໄປຫວາ? ຕອບອຶ. ບໍ່ແລ້ວ ບໍ່ໃຫ້ກິນແລ້ວບໍ່? ພໍ ພໍແລ້ວ. ນີ້ທຸກຄົນ ບໍ່ຄ່ອຍເຫັນອະນຸວັດຫຼາຍມື້ຫຼາຍປີຫຼາຍຟ້າຫຼາຍເດືອນທຸກຄົນນີ້ ຄືເງາະ ຄືກິກຕື່ນເນາະ ກຸກກິກ ຊົ່ວເບີດີ້ຊິຕື່ນນອນຫັ້ນນະທຸກຄົນ ກຸກກິກຫັ້ນໄປໂຮງຮຽນລະ ຊົ່ວກິກຊິກັບມາ ລະເບີດີ້ຫັ້ນນອນ ໄປເຂົ້າຫ້ອງນອນລະ ດົນໆຈຶ່ງເຫັນເບີດີ້ເນາະ ອະນຸວັດເນາະ ຢູ່ເຮືອນດຽວກັນແທ້ໆ ແຕ່ບໍ່ເຫັນໜ້າກັນເດ້ເນາະ. ມື້ອື່ນເອື້ອຍກິກຊິອັນນັ້ນເດີ ມື້ອື່ນເອື້ອຍກິກຊິຟັງທຳມະ ລະກິກໄປນຳເຂົາ ລະອີ່ພໍ່ເອົາລົດໄປຮັບ. ນີ້ທຸກຄົນ ຟ້າຝົນເປັນປະມານນີ້ເລີຍທຸກຄົນ ຕອນນີ້ນະ ຟ້າເປັນຈັ່ງຊີ້ ບໍ່ຮູ້ວ່າເພິ່ນຊິໄດ້ຍ່າງບໍ່ ແຕ່ວ່າທີ່ແນ່ໆຄືກິກຫັ້ນຮອດເຮືອນລະເດີ. ຄືອັນສາຍຍາກິກຫັ້ນແມ່ນໄປຜະລິດນ້ຳມັນ ກໍຄືມື້ສວຍນີ້ ກຸກກິກຫັ້ນຂໍເພິ່ນວ່າໄປເຕີມນ້ຳມັນ ກັບໄປຂໍໄປຕັດເລັບຕີນສັກ. ຂໍອະໄພທີ່ເວົ້າໄມ່ເພາະນະຄະ ເພາະວ່າເລັບຕີນກຸກກິກສັກແລ້ວມັນທໍລະມານແມ່ນບໍ່ທຸກຄົນ ເລັບຕີນສັກນີ້ມັນໂຄດທໍລະມານເລີຍ ແລ້ວກິກກໍເລີຍແບບຂໍເພິ່ນໄປເຕີມນ້ຳມັນເລີຍ ແລ້ວຊິໄປຕັດເລັບຕີນສັກເລີຍ. ຕັດເລັບຕີນສັກຫັ້ນດົນກໍທຸກຄົນ ປະມານ 30 ນາທີພຸ້ນແຫຼະທຸກຄົນ. ອອກໄປປຶບ ກັບເຂົ້າມາປະມານ 1 ໂມງພໍດີ ເພິ່ນກຳລັງພາກັນຕື່ນນອນແມ່ນບໍ່ລະ ລະອັນຄູບາວ່າ ອໍ ນາງງາມຈັກກະວານມາແລ້ວ ເພິ່ນໄປເສີມສວຍມາແລ້ວ ເພິ່ນວ່າຊັ້ນ. ລະຜູ້ໜຶ່ງເພິ່ນກໍວ່າ ກິກຫັ້ນໄປຜະລິດນ້ຳມັນບັດນີ້. ຢູ່ຫັ້ນນະມີແຕ່ພີ່ລ້ຽງລັງແກກຸກກິກ ມັນບໍ່ຍຸຕິທຳ. ດຽວຊິໄປຟ້ອງສານວ່າຖືກລ້ຽງລັງແກ. ມື້ເຊົ້ານີ້ກິກຈັບໄມເທດ ຕະຫຼົກກໍຕະຫຼົກ. ແມ່ ແມ່ໄປຕະຫຼາດມາຫວາ? ໄປມາກີ້ນີ້ ຄິດວ່າເພິ່ນໜ້າຊິບໍ່ໄດ້ຍ່າງມື້ນີ້ ກໍເລີຍມາເລີຍຊະ. ຝົນຕົກ ອັນເດີແມ່. ເອີ ໄປ ແມ່ນ ມື້ອື່ນເພິ່ນຊິມາບ້ານເຮົາ ເພິ່ນເວົ້າວ່າ ຢາກກິນຜັກສົດຢູ່ບ້ານໂພນມ່ວງ ເພາະວ່າອັນ ເຫັນບ້ານໂພນມ່ວງເພິ່ນປູກຜັກຫຼາຍ ລະຢາກກິນຜັກ. ເພິ່ນວ່າເພິ່ນຢາກມາຢູ່ໂພນມ່ວງ ໂພນມ່ວງອຸດົມສົມບູນດີ ເພິ່ນວ່າ. ມາປີເດີເພິ່ນຍ້ອງຕະຫຼອດໂພນມ່ວງນະ ເພາະວ່າຂຽວ. ຊິທັນບໍ່? ບໍ່ທັນແນວໃດ? ມັນເກັບຜັກ. ບໍ່ທັນເກັບຜັກໄປໃສ່ບາດ. ໄປລະ ອ້າຍໄປ ໄປວ່າໃສ່ບາດ. ເອື້ອຍກິກຊິໄປໃສ່ບາດ ກໍກິກຊິໄປອັນນັ້ນເນາະ. ເຮົາໃສ່ນຳກັນເນາະ ເຮົາໃສ່ນຳກັນເນາະແມ່ເນາະ. ເຮັດຂັ້ນດຽວກໍພໍເນາະ. ເອີ ໃສ່ນຳກັນ ເພື່ອຊາດຊາດມື້ດີເດ້ ມາຊິລີບແມ່ດຽວ. ໂອ້ ເຈັບກະເພາະ ກິນເຂົ້າບໍ່ອີ່ມ ເອົາຫຼາຍກໍຢ້ານກິນບໍ່ໝົດ. ອັນ ເຮົາໄປບວດມາເທື່ອເດີນີ້ແຫ້ງລົງເນາະແມ່ເນາະ ຈ່ອຍລົງເນາະ. ໄປບວດເອີຍ ຢ້ານວ່າອີ່ແມ່ບໍ່ແຫ້ງຢູ່ ເນື່ອງຈາກວ່າອາຫານຫັ້ນນະທຸກຄົນ ແບບມີແບບ ໂຄດ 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 ໂຄດຫຼາຍເລີຍຫັ້ນນະທຸກຄົນ. ມັນແຊບ ມັນຫຼາຍ ມັນຫຼາຍເລີຍ ແບບໂຄດນີ້ມັນຫຼາຍເລີຍ ຫຼາຍແທ້ ຫຼາຍ ຫຼາຍແບບ ຫັ້ນແຫຼະ ແລ້ວກະມີແຕ່ແນວແຊບໆໃດ໋ ແຕ່ວ່າເຮົາເນາະ ເຮົາເປັນເຍົາວະຊົນເນາະ ເຮົາຕ້ອງກິນເປັນລະບຽບຮຽບຮ້ອຍແມ່ນບໍ່? ຕັກແນວລະໜ້ອຍ ປະມານແນວລະບ່ວງນີ້ແຫຼະ ກິນນະທຸກຄົນ. ເວົ້າດີໆແມ່ ຢ່າມາຈັບກັນແມ່ ຄື 18 ຢູ່ກໍ ອັນນີ້ແມວເກີດບໍ່? ເອົາແມວອັນເດີມມາ ເອົາບໍ່? ຊິໄປເກັບຜັກພ້ອມມື້ນີ້. ຄ່ຳໝົດແລ້ວຕິບໍ່ ຈັກໂມງ? ມັນກໍບໍ່ແມ່ນຜັກສົດ ໄປເກັບ ບໍ່ທັນດອກ ໃຫ້ແມ່ຊິໃສ່ ແມ່ກໍຕ້ອງໄປແຕ່ເຊົ້າ ເພາະວ່າ ເບິ່ງເດີ ເພິ່ນຍ່າງບິນບາດກະ ແມ່ໄປເກັບຫັ້ນນະ ແມ່ໄປເກັບ ແລ້ວແມ່ບົ່ງຫວ່ານບໍ່ສຽບໄປສູ່ຕອນເຊົ້າຫັ້ນ ແມ່ເກັບ ແລ້ວແມ່ກໍເອົາໄປໃຫ້ເພິ່ນເກັບຕອນຊ່ວຍນະ ຕອນເຊົ້ານີ້ມັນກໍບໍ່ທັນ. ແມ່ມີກ້ວຍບໍ່? ພະອາຈານຢາກກິນກ້ວຍ. ມັນຫິວກ້ວຍຫັ້ນ ປ້າກໍບໍ່ມີຫວາ? ກິນໄປບໍ່? ໄປເຊີ ບໍ່ ມື້ອື່ນມາໃສ່ບາດຢູ່ໂພນມ່ວງປະມານ 6 ໂມງເຄິ່ງ ເພິ່ນກໍເລີ່ມມາໃສ່ລະ. ແຕ່ວ່າກິກຫັ້ນຊິໄປໃສ່ ກິກຊິໃສ່ຊຸດນີ້ອອກໄປໃສ່ບາດ ໃສ່ແລ້ວ ແລ້ວກິກກໍຊິຂີ່ລົດກັບມາ ກັບໄປໂຮງຮຽນເລີຍ ແລ້ວກໍໄປເຮັດວຽກຊ່ວຍໝູ່ຊ່ວຍຄູທຸກຄົນ. ນີ້ ປະມານນີ້ນະຄະ. ໂອ້ ຝົນກໍຕົກເລີຍໆຢູ່. ມື້ອື່ນອ້າຍກໍຊິໄປວ່າໃສ່ບາດອ້າຍ? ບໍ່ໄປ. ເປັນຫຍັງຄືບໍ່ໄປວະ? ແມ່ຊິໄປໃສ່ບາດບໍ່? ໄປນະ. 6 ໂມງເຄິ່ງ 6 ໂມງເຄິ່ງ. ຮະ? ເບິ່ງເພິ່ນ ຄືຕອນ 5 ໂມງ. ມື້ຮືພະອາຈານຊິໄປລົງບິນທະບາດຢູ່ຮ້ານຫົກ. ຮະ? ບໍ່ແລ້ວ ອ້າວ ເປັນແມ່ ເປັນນັກຮຽນຊິໄປໄດ້. ພະອາຈານກະວ່າມີຍານພາຫະນະໄປ ແຕ່ວ່າມັນຍາກວ່າພວກເຈົ້າຊິໄປເຮັດເດີ ພວກເຈົ້າເປັນຜູ້ຍິງ. ແລ້ວເພິ່ນເວົ້າວ່າ ລະຈົວນ້ອຍຕອບວ່າ ໄປໄລ່ນຳໝາໃຫ້ຈົວນ້ອຍ. ເລີຍບໍ່ຮູ້ວ່າ ບໍ່ແນ່ໃຈວ່າຊິໄດ້ໄປຫຼືບໍ່ໄດ້ໄປ. 516 ແລ້ວກໍຄືມື້ອື່ນເນາະທຸກຄົນ ເຮົາຊິໄປໃສ່ບາດຢູ່ທີ່ວັດບ້ານ ຢູ່ບ້ານໂພນມ່ວງ ເພິ່ນຊິຍ່າງຕາມແຖວໄປ. ແມ່ ເພິ່ນມາປະກາດລະສ່ຳບໍ່ແມ່? ຈັກໜ້ອຍ ຈັກໜ້ອຍໄດ້ຊິມີລົດໃຫຍ່ຄັນໜຶ່ງ ຂີ່ອ້ອມມາ ແລ້ວກໍປະກາດ ປະກາດ ລະສຽງເພງໂຕນັ້ນແຫຼະ ທີ່ເພງອັນຕະລາຍທີ່ສຸດຂອງນັກຮຽນຕອນເຊົ້ານະ. ໄດ້ຍິນສຽງແຕ້ແດ່ວແດ່ວ ມາຂຽວມ້ຽນເຄື່ອງ ປຸບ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  ຮຽບຮ້ອຍ ຈຶ່ງບໍ່ຖືກຈົ່ມ. ບໍ່ແມ່ນຕິ? ເປັນເພງພຸດທຳບໍ? ເພງເດີພະອາຈານຊິມາ ແລ້ວກໍບໍ່ ຂຽວເຮັດວຽກແລ້ວບັດນັ້ນນະ. ເອົາ ກະຕາຢ້ານສຸດຕົວະ ຕາຢ້ານສຸດຂອງນັກຮຽນເນາະ. ນີ້ ໄດ້ປ້າຍມາພ້ອມ. ຕາຢ້ານ. ຄຸນແມ່ຕູ້ທຸກຄົນເລີຍ. ເສື້ອນັ້ນພຸ້ນແມ່ ເສື້ອເປົາພຸ້ນແມ່ ເສື້ອເປົາ. ເພິ່ນມາເກັບຂີ້ເຫຍື້ອນະ. ເກີບບໍ່ໃສ່ທຸກຄົນ ເກີບຢູ່ພຸ້ນຫຼາຍແທ້ຫຼາຍວ່າບໍ່ໃສ່ອີກ. ໂອ້ຍ ແມ່ຕູ້ພຸ້ນນະ. ແມວໂຕໃຫຍ່ແລ້ວບໍ່? ບໍ່ແມ່ນມັນໜີແລ້ວບໍ່ເຈົ້າ? ໄປຈັກມື້ລະ? ສອງມື້. ໂຕຜູ້ບໍ່ ໂຕແມ່ແມ່? ແມ່ເອັດ ເອັດຄືຊວນກິນ ຈຸ້ມ ຈຸ້ມອັນເດີ. ຈຸ້ມປາ ຈຸ້ມລູກຊີ້ນ ຈຸ້ມ ຊື່ວ່າເດີ ເບບີ. ອ້າວ ເປັນໂຕຜູ້ຊື່ເບບີ. ເບບີ ເດັກນ້ອຍ ເບບີ ເບບີ. ລົດແຫ່ຫວາ? ເພິ່ນບໍ່ແຫ່ເຂົ້າມາໃນບ້ານຕິ? ປີກາຍນີ້ແຫ່ສະໝໍເຂົ້າມາໃນບ້ານ. ເບບີ ເບບີ ເບບີ. shop baby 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 shop. ບາງທີພວກເພິ່ນເດີນຈົງກົມ ບາງທີເພິ່ນກະປະກາດທາງພຸ້ນກ່ອນ ປະມານນັ້ນ. ດຽວເຮົາມາຖ້າເບິ່ງອີກຈັກໜ້ອຍວ່າເພິ່ນຊິມາໃນບ້ານບໍ່ທຸກຄົນ ເພາະວ່າທາງນອກເຫັນເພິ່ນໃສ່ຊາວ ຊາວ ຊາວ ໃນບ້ານນີ້ ໂອ້ ປີໜຶ່ງມີເທື່ອດຽວເດ້. ແສນຮັ່ງແສນມີ ແສນລ່ຳແສນລວຍແລ້ວ ແມ່ ນີ້ຈັກໜ້ອຍດຽວພະເພິ່ນຊິເຂົ້າມາທາງນີ້ ແຕ່ອີ່ແມ່ກະກຳລັງເສີບຜ້າບ່ຽງທຸກຄົນ. ເອີ ຢ່າງທີ່ຄຸ້ນເຄີຍແມ່. ເມື່ອວານນີ້ແມ່ອອກກິນເຂົ້າບໍ່ເບິດ ລູກແມ່ອັນ ແມ່ເດີ ລູກພໍ່ຕັນຫັ້ນນະ ອີ່ປິ່ນກິນເຂົ້າບໍ່ເໝິດ ພະອາຈານໄປເຍີ້ຍ ໄຫ້ ໄຫ້ຂາມເຂົ້າ ພະອາຈານນີ້ແຫຼະ ມັກຢອກເອົາຊະຈົນແມ່ອອກໄຫ້ຂາມເຂົ້າເລີຍ. ນັ້ນແຫຼະ ຕາໃຫຍ່ກ່ອນເທາະ ເພິ່ນວ່າ ໄຫ້ເອື້ອຍນີ້. ຈັກໜ້ອຍຂຶ້ນມາທຸກຄົນ ດຽວຈັກໜ້ອຍພະອາຈານມາຮອດເນາະ ເພິ່ນບໍ່ເອົາ ຄະນະເຈົ້າພາບສັດທາ ເຍົາວະຊົນນາງເກເນາະ ນາງຕຸກຕິກ ຄົນງາມເພິ່ນມາ ມາ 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 ມາຮ່ວມໃສ່ບາດເອົາບາດຢູ່ພີ້ເນາະ. ຄິດວ່າຢູ່ຄອນວັດບໍ່ແມ່ນເນາະ ຢູ່ທາງດ້ານນັ້ນບໍ່ເຮືອນເພິ່ນ ເຮືອນສີອິດນີ້ເນາະ. ເອົາມາ ມາ ເອົາເຂົ້າສານມາທາງພີ້ເນາະ ເອົາເຂົ້າສານມາເດີ ເຂົ້າສານເພິ່ນໃສ່ຖົງໃຫ້ຄັກແນ່ເນາະ. ແລ້ວກໍມີປັດໄຈ 100,000 ກີບ ຊື້ໃດກໍນີ້ ແມ່ອອກຈຳປີ ແມ່ຂອງແມ່ອອກກີ້ບໍ ແມ່ນບໍ່? ແມ່ຂອງແມ່ອອກຕຸກຕິກເນາະ ແມ່ຂອງແມ່ອອກກິກ ຄົນງາມ ເພິ່ນວ່າໂສດເດີ ເພິ່ນວ່າເປັນສາວເພິ່ນເນາະ ຈະເປັນສາວ ໄດ້ຮ່ວມໂມທະນາອີກ 100,000 ກີບ ສາທຸ ຂໍໃຫ້ອາຍຸໝັ້ນຂວັນຍືນເດີ. ແລ້ວກໍມີແມ່ອອກຫຍັງນີ້? ຮະ? ແມ່ອອກຄູນ ໄດ້ຮ່ວມໂມທະນາອີກ ມີເຂົ້າສານໜຶ່ງຖົງ ປັດໄຈອີກ 100,000 ກີບ ສາທຸ ຂໍໃຫ້ອາຍຸໝັ້ນຂວັນຍືນເດີ ກ້າມກຸງຮຸ່ງເຮືອງເດີ. ເອົາ ຕັ້ງໃຈຮັບພອນເປັນພາສາບາລີ ບາດນີ້ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະເຂັນເບັນຮ້າຍ ພະຍາດບາດເຍົາ ຢ່າໄດ້ມາໃກ້ມາທັດ ສິ່ງບໍ່ດີກໍຂໍໃຫ້ລົມພັດລ່ອງໄປຕາມນ້ຳເດີ ສິ່ງໃດງາມກໍຂໍໃຫ້ໄຫຼເຂົ້າ ກາຍາກໍຂໍໃຫ້ຊື່ນ ທັງຄວາມເຈັບປວດເມື່ອຍຫາຍຮ້ອນໃຫ້ຊຸ່ມເຢັນ ຊຸ່ມເຢັນ ເຈັບໃນໃຫ້ຖອນອອກ ເຈັບນອກໃຫ້ຖອນເສຍ ເປັນມະລອງຈອງຈອຍ ກົ້ນຊິຕ່ອຍ ເຢັນໄພ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ກ້າມກຸງຮຸ່ງເຮືອງເດີ ອາຍຸໝັ້ນຂວັນຍືນ ຂວັນຍືນ. ມື້ອື່ນເຊົ້າຢ່າລືມອອກໄປໃສ່ບາດເດີເນາະ ມື້ອື່ນເຊົ້າຢ່າລືມອອກໄປໃສ່ບາດຢູ່ 28 ອົງເນາະ ເພິ່ນຊິໄດ້ມາບິນທະບາດ ຜູ້ໃດອອກໄປໃສ່ຢູ່ຖະໜົນໃຫຍ່ເດີເນາະ ເພິ່ນຊິບໍ່ໄດ້ເຂົ້າມາໃນບ້ານເນາະ ຊິຢູ່ທາງດ້ານນອກ ໃສ່ຢູ່ຖ້າຢູ່ຖະໜົນໃຫຍ່ ເບິດທຸກສູ່ຜູ້ສູ່ຄົນເດີ ພາກັນອອກໄປເດີເນາະ ນາງກິກກໍອອກໄປໃສ່ບາດກໍໄດ້ເນາະ ມື້ອື່ນ ໃສ່ບາດໃຫ້ກັບສາມະເນນເນາະ. ກໍຖືວ່າຂໍຂອບອົກຂອບໃຈເດີ ມື້ອື່ນຢ່າລືມຢ່າພາດ ແຈ້ງແລ້ວກໍແຈ້ງອີກ ເວົ້າເພື່ອພີ່ເພື່ອນ້ອງ ເວົ້າຫຼາຍເທື່ອເພື່ອຫຼາຍຄົນ ເພື່ອຄົນຍັງບໍ່ຮູ້ບໍ່ເຫັນ ເພື່ອຄົນຍັງບໍ່ໄດ້ຍິນສຽງບັກອະນຸພວກຂ້າ ເພື່ອຄົນກຳລັງນອນຫຼັບຝັນດີຢູ່ເນາະ ໄດ້ຮັບຮູ້ຮັບຊາບຂ່າວນຳກັນ ວ່າມື້ອື່ນເຊົ້າ ນີ້ທຸກຄົນ ກໍຄືຕອນນີ້ຫັ້ນເພິ່ນມາປະກາດເນາະທຸກຄົນ ຄືປະກາດທີ່ຈະໄປໃສ່ບາດໃນມື້ອື່ນເຊົ້າເນາະ. ມື້ອື່ນນີ້ກິກ ບາງທີກິກກະຊິໄປໃສ່ບາດ ໃສ່ບາດແລ້ວ ແລ້ວກິກກະຊິໄປວັດເນາະທຸກຄົນເນາະ. ກໍຄືກິກໄປປ່ຽນເສື້ອປ່ຽນອັນເດີມມາແລ້ວລະເນາະທຸກຄົນ. ດຽວຄລິບນີ້ນ້ອງກິກໄປກ່ອນເດີ ຝາກທຸກຄົນລໍຕິດຕາມຊົມເບິ່ງກິກໄດ້ເລີຍເນາະ. ດຽວຄລິບວິດີໂອນີ້ໄປກ່ອນທຸກຄົນ ບາຍບາຍ. ຢ່າຟ້າວລືມກັນເດີທຸກຄົນເດີ.